ນີ້ແຫຼະ. ຢູ່ບ້ານນີ້ຈະມີນ້ຳລິນ ນີ້ແຫຼະ. ນີ້ ໂອ້ ເຮືອນຫຼັງນີ້ງາມເດ້ ສີແດງງາມເລີຍ. ມາແຕ່ເຮັດວຽກເຮັດງານແລ້ວແດດຮ້ອນ. ນີ້ ເປ້ກະຕ່າໃສ່ນ້ຳເມືອກິນເລີຍນີ້ນະ ໃສ່ນ້ຳໃສ່ກະຕຸກ. ກ່ອນຊິເມືອກໍຕ້ອງມາລານ້ອງກະລຶມກ່ອນເນາະ. ອັນນີ້ນ້ອງກະລຶມເດ້ ນ້ອງລຶມ ນ້ອງລຶມ ນ້ອງໜ້າຮັກເດ້ ນ້ອງງາມພ້ອມ ຍິ້ມຫວານໆນີ້. ເອົາເນາະ ເນາະ ມີຫຍັງຊິຝາກເຖິງ FC ບໍ່? ເປັນຄັ້ງແລກທີ່ອ້າຍມາເດ້ເນາະ ເປັນຄັ້ງທຳອິດທີ່ອ້າຍມານີ້ ມາເຫັນນ້ອງຢູ່ໃນໝູ່ບ້ານແສນນີ້ ນ້ອງໄດ້ງາມກວ່າໝູ່ໃນບ້ານນີ້ນະ. ຄືວ່າ ອັນນີ້ນ້ອງເຈົ້າບໍ່? ນ້ອງຫຼືຫຼານ? ນີ້ ນ້ອງ ນ້ອງ. ໂອ້ ເຈົ້າເປັນລູກຜູ້ທີເທົ່າໃດ? ລູກສາວກາງ. ໂອ້ ລູກສາວກາງ. ເຈົ້າມີອ້າຍນ້ອງຈັກຄົນ? ນ້ອງຊາຍສາມ ນ້ອງສາວສອງ. ໂອ້ ເອື້ອຍຜູ້ໜຶ່ງ ເອື້ອຍຜູ້ໜຶ່ງພິການ. ໂອ້ ເອື້ອຍພິການເນາະ. ເນາະ ກາຍນະແຕ່ງງານໄປແລ້ວເອື້ອຍນ້ອງນະ. ບ້າ ອັນນີ້ນ້ອງເຈົ້າ. ນ້ອງເຈົ້າເນາະ. ເຈົ້າແຫຼະຜູ້ກາງ ນີ້ເນາະ ຕ້ອງຫາຄົນມາຊ່ອຍເບິ່ງແຍງນ້ອງເດ້. ເນາະ ງາມ ງາມ ຍິ້ມຫວານພ້ອມເດ້. ອັນນີ້ແມ່ເຈົ້າບໍ່ນີ້? ແມ່ນ. ມີຫຍັງຝາກເຖິງ FC? ບໍ່ຈັກແຫຼະ ເນາະ ບໍ່ເຄີຍ ບໍ່ເຄີຍ. ໃຜຜ່ານມາແວະມາເມືອງນອງເນາະ ແວະມາຫານ້ອງໄດ້ເດ້ເນາະ. ຢູ່ບ້ານແສນເນາະ. ຕ້ອນຮັບສະເໝີ. ຕ້ອນຮັບສະເໝີເນາະ. ອັນນີ້ນ້ອງລຶມເນາະ. ນ້ອງກະລຶມ ນ້ອງກະລຶມ. ໂອ້ ງາມ ງາມ ງາມ. ເອົາ ບາຍບາຍ FC ແດ່ເດີເນາະ. ນີ້ ເອີຍ ເນາະ. ເອົາ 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 ຂອບໃຈຫຼາຍໆ ມາແວະນ້ອງນະ. ບາຍບາຍ ເນາະ ໂສດອີກ. ໂສດໄດ້ຫຼາຍເປີເຊັນ. ນີ້ ຫຼາຍເປີເຊັນເນາະ ເນາະ. ເອົາ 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 ມາລົບກວນນ້ອງຫຼາຍລະ. ໄດ້ຫຍັງກິນເຂົ້າແລງ? ຍັງ ຍັງບໍ່ໄດ້ກິນ ບໍ່ຈັກແຫຼະ ບໍ່ມີເລີຍ. ເນາະ ສັກເຂົ້າໄຮ່ແລ້ວແຫຼະເນາະ. ຍັງບໍ່ໄດ້ແລ້ວເດ້. ນີ້ ບໍ່ເອົາຄົນສັກຊ່ອຍບໍ່? ເຈົ້າຊິໄປສັກຊ່ອຍບໍ່? ໄປແຫຼະ. ແທ້ບໍ່? ແທ້ລະຄ່ອຍຖ້າໄດ້ມື້ອື່ນເດ້. ໄດ້ ຖ້າໄດ້ມື້ອື່ນລະວ່ານະເນາະ. ໃຈລອຍໄດ້ນ້ອງເພິ່ນເນາະ ເວົ້າແທ້ເອົາແທ້ໄດ້ເພິ່ນນີ້ ນີ້ ເອົາ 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 ບາຍບາຍເດີນ້ອງເດີເນາະ ບາຍບາຍ. ໂອ້ຍເນາະ ອອນຊອນເຈົ້າເດ້. ເອົາ ໄປໃສນີ້? ຫຼາຍຄົນແທ້ ຮະ? ໂອ້ ຊວນ ມັນຊວນ. ໂອ້ ມາເຮັດງານ. ອັນນີ້ເປັນເຊລະວັງເດ້ ລະດູຝົນນີ້ກະໜ້າຈະຂ້າມຍາກຢູ່ ເພາະວ່າຕ້ອງໄດ້ຂ້າມເຊເດ້ ຂ້າມເຊ. ທາງກໍຄ່ອນຂ້າງລຸກລັງຢູ່ ເພາະວ່າມັນເປັນຫີນ. ໂອ້ຍ ລະວັງເດ້ ນ້ຳຄ່ອນຂ້າງເລິກຢູ່ເດ້. ເຮົາກໍອອກມາຈາກໝູ່ບ້ານແລ້ວກໍ ເຮົາມາໄຮ່ເດ້ເນາະ ເຮົາມາໄຮ່ຫາຊາວບ້ານພຸ້ນແຫຼະ ເພາະວ່າຊາວບ້ານແຖວໝູ່ບ້ານເພິ່ນອອກມາໄຮ່ມາສວນນະ ສ່ວນຫຼາຍເຂົາກໍເຮັດຮົ້ວຄືກັນເນາະ ເພາະວ່າເພື່ອປ້ອງກັນສັດລ້ຽງເນາະ ຕ້ອງເຮັດ. ຖິງວ່າຈະຢູ່ປ່າກໍຢ່າໄດ໋ເນາະ ບ້ານນ້ອຍກໍຢ່າ ແຕ່ວ່າຕ້ອງເຮັດຮົ້ວ ແລະ ຮົ້ວກໍເອົາໄມ້ຈາກທີ່ເພິ່ນຕັດໃຫ້ນີ້ແຫຼະ. ອັນນີ້ເປັນທາງເຂົ້າເນາະ ທາງເຂົ້ານີ້ກໍຊິເຮັດບໍ່ໃຫຍ່ຫຼາຍເນາະ ເຮັດພໍດີລົມຕົວຄົນ ງ່າຍໆເນາະ ສະບາຍໆ ເພາະວ່າແຖວນີ້ເຂົາເຮັດນາບໍ່ຄ່ອຍໄດ້ເດ້ເນາະ ເຂົາຕ້ອງເຮັດໄຮ່ເນາະ ເຮັດໄຮ່ປູກເຂົ້າເອົາແຫຼະ. ແຕ່ວ່າເນາະ ຂໍ້ດີຂອງຢູ່ນີ້ຫັ້ນນະ ເວລາເຂົາເຮັດໄຮ່ຫັ້ນນະ ເຂົາກໍຈະມາຊ່ອຍກັນໄດ໋ເນາະ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າຫັ້ນນະ. ເຂົາກໍມານອນເຝົ້າແລະ ເຮັດຕູບຢູ່ນີ້ເນາະ ຕູບຢູ່ນີ້. ໂອ້ ດີແຕ່ບໍ່ແດດເນາະ ມື້ນີ້ອາກາດດີເລີຍໄດ໋ ຄຶ້ມຟ້າຄຶ້ມຝົນ ເໝາະສົມກັບການເຮັດວຽກເຮັດງານ. ນີ້ ອັນນີ້ເປັນຫຼຸມລູກບົມບີເດ້ນີ້ເນາະ ນີ້ເພິ່ນມາຊັກເຂົ້າໃຫ້ແລ້ວນີ້ເນາະ ນີ້ເດ້ ນີ້ເຂົ້າໃສ່ກະຕ່ານີ້ ນີ້ ນີ້ ອາຍະຂ້ອຍແລ້ວນະ. ອາຍະຂ້ອຍແລ້ວນະ ແມ່ເຖົ້າເຈົ້າເນາະ ອັນນັ້ນເນາະ. ມີແລ້ວນະ ບໍ່ແມ່ນເມຍ ອ້າຍ ຄືອັນອາຍະຊະ ອາຍະເລີຍ ເນາະ ເອົາເມຍເພິ່ນເນາະ ເມຍເບົາແກ້ວເນາະ ນີ້ ຢ່າຖ່າຍແຮງເດີ ອ້າຍເດີ. ງາມກວ່າໝູ່ຢູ່ບ້ານປະໂຕຍນີ້ ມີໃຜຊ້ຳ ເນາະ ງາມທີໜຶ່ງເລີຍແມ່ນບໍ່? ກວ່າໝູ່ແລ້ວເມຍຂ້ອຍນະ. ດຽວເມຍງາມແລ້ວຈະເອົາ ຈະພໍແລ້ວ ໜີຈາກບ້ານຈາກເຮືອນມາຢູ່ນຳເມຍ ຍ້ອນເມຍງາມນີ້ແຫຼະ ແມ່ນບໍ່? ນີ້ ຈຸບຈັບ ຈຸບຈັບ ຈຸບຈັບນະ ໃສ່ສຽມເນາະ ໃສ່ສຽມ ບາງເຂດບາງບ່ອນນີ້ແຫຼມໄມ້ເນາະ ແຫຼມໄມ້ ແລ້ວກະເອົາເຫຼັກໃສ່ແຫຼມໆຫັ້ນນະ. ນີ້ແຫຼະ ນີ້ ຈຸບຈັບ ຈຸບຈັບ ຊັກ ມາຊັກນີ້ຈັກມື້ແລ້ວ? ຫຼາຍມື້. ໄດ້ບໍ່ອາທິດໜຶ່ງ? ເນາະ ກະໄວເດ້ເນາະ ຄືແຖວພາກເໜືອນີ້ເຂົາໃຊ້ຫົວເຫຼັກແຫຼມໆຊັກ ແລ້ວກຸ່ມຊັກກະຕ່າງເດ້ ກຸ່ມຢອດເຂົ້ານີ້ກະຕ່າງອີກເນາະ ໂຍນໃສ່ເອົາໂລດ ຈຶບໆໆ ເຂົາເຮັດນະເນາະ. ແຕ່ວ່າພີ່ນ້ອງເຮົາທາງພາກໃຕ້ນີ້ກະເປັນອີກແນວໜຶ່ງເດ້ເນາະ ທາງສະຫວັນນະເຂດເຮົາ ໃສ່ສຽມເນາະ ນີ້ແຫຼະ ເປັນແຖວໄປເນາະ ເຮັດວຽກໄປນຳ ລົມກັນໄປນຳ ແຕ່ວ່າຢ່າລືມຊັກຕີນເຈົ້າຂອງໃດ໋ເນາະ ຊັກຕີນເຈົ້າຂອງນີ້ດິ້ວຂາດເດ້ນາງເອີຍເນາະ ແມ່ນບໍ່ນ້ອງຫຼ້າ? ຊັກຕີນນີ້ນິ້ວກຸດເລີຍເຈົ້າ ຜູ້ບ່າວເຫັນແລ້ວບໍ່ມັກເດ້ ອາຍຜູ້ບ່າວແລ້ວເນາະ. ກະເປັນຕາມ່ວນເດ້ ເປັນຕາມ່ວນ. ດຽວຈັກໜ້ອຍຊິລອງຊັກໄປນຳເພິ່ນເບິ່ງ ຊິລອງເບິ່ງ ຊິເປັນຢູ່ບໍ່ເນາະ. ຊັກເບິ່ງ ຖືວ່າໄດ້ໄປເປັນເຂີຍຕາໂອ້ຍນຳເຂົາເດ້ຊະ ພໍໄດ້ມາຊັກເຂົ້າໄຮ່ນຳເຂົາເດ້ເນາະ. ນີ້ ແນ່ ນ້ອງສາວເພິ່ນເຮັດແຫຼະ ຊຶບ ນີ້ ນີ້ ອ້າຍບ່າວເຮົາກະເຮັດ ເອົ້າ ຢ້ານວ່າ FC ຢາກເບິ່ງຜູ້ບ່າວນຳເດ້ ຈັກໜ້ອຍຊິຮ້າຍ ຖ່າຍແຕ່ຜູ້ສາວເພິ່ນວ່າອີກ ຜູ້ບ່າວລະບໍ່ຖ່າຍ ນີ້ເນາະ. ຜູ້ຊາຍກະເຮັດວຽກເກັ່ງ ຜູ້ຍິງກະເຮັດວຽກເກັ່ງເນາະ ຄັກແຫຼະເນາະ. ຊັກໄປເປັນແຖວເດ້ ລຽງກັນເປັນໜ້າໄປເລີຍເນາະ ລຽງກັນເປັນໜ້າໄປເລີຍ ນີ້ ຄັກໆເນາະ. ອັນນີ້ຄືວິທີການປູກເຂົ້າໄຮ່ເດີເນາະ ປູກເຂົ້າໄຮ່ເນາະ. ບາງຄົນກະບໍ່ເຄີຍເຫັນກະມີເນາະ ກະໄດ້ມາເຫັນມື້ນີ້ແຫຼະເນາະ. ນີ້ ນີ້ເນາະ ກະດີເນາະ ດີ ມື້ນີ້ບໍ່ແດດ ພໍດີເຮັດວຽກມ່ວນ ເຮັດວຽກມ່ວນເລີຍ ບໍ່ຮ້ອນ. ຮະ ອະໄລ ອະໄລ ມ່ວນໄວ້ກະອີງເກ ລາວວ່າຫຍັງ? ເນາະ ນີ້ ຈັກໜ້ອຍກະຊິຊັກສາລີໃສ່ນຳແຫຼະເນາະ ໝາກແຕງໃສ່ນຳ ນີ້ ນີ້ ບາດເຂົ້າຂຶ້ນກະໄດ້ກິນສາລີ ໄດ້ກິນໝາກແຕງ ໝາກອຶນຳ ໄດ້ກິນເຂົ້ານຳອີກ. ສະຫຼາດເດ້ ສະຫຼາດເດ້ ປູກເທື່ອດຽວໄດ້ກິນຫຼາຍເທື່ອ ໄດ້ກິນຫຼາຍຢ່າງນະ. ນີ້ ປີໜ້ານີ້ກະປູກ ປີໜ້ານີ້ກະປູກອີກບໍ່ນີ້? ປີໜ້າກະປູກເຂົ້າບ່ອນນີ້ບໍ່ ຫຼືວ່າປູກບ່ອນໃໝ່? ປີໜ້າ ປີໜ້າມາປູກຢູ່ນີ້ອີກບໍ່ເຂົ້ານະ? ມາສັກອີກບໍ່? ຫຼືວ່າປີລະເທື່ອສັກເຂົ້າໄຮ່ນີ້? ປີລະເທື່ອ. ໂອ້ ສະແດງວ່າປີໜ້ານີ້ກໍເປັນສວນມັນຕົ້ນແລ້ວເນາະ ແມ່ນບໍ່? ແມ່ນ. ຈະໄປຖາງບ່ອນໃໝ່ອີກ ເພາະວ່າດິນນີ້ຈະປູກເຂົ້າໄຮ່ໄດ້ແຕ່ປີລະເທື່ອເນາະ ປີລະເທື່ອເທົ່ານັ້ນໄດ໋. ເອົາ ເພິ່ນບອກວ່າຜູ້ຊາຍເນາະ ຊົນເຜົ່າຕາໂອ້ຍເພິ່ນນະ ສາມາດເອົາທັງເອື້ອຍທັງນ້ອງໄດ້ ເພິ່ນວ່າເນາະ. ຖາມຫຍອກເພິ່ນເມື່ອກີ້ນີ້ ນີ້ ຈານແກ້ວນີ້ເພິ່ນບອກເຮົານີ້ເນາະ. ເອົາເນາະ ຖ້າຜູ້ໃດຢາກໄດ້ເມຍສອງຄົນນີ້ບໍ່ຜິດຫວັງເດ້ນີ້ເນາະ ເອົາທັງເອື້ອຍທັງນ້ອງກໍໄດ້ ເພິ່ນວ່າເນາະ. ອັນນີ້ເປັນວັດທະນະທຳເພິ່ນເນາະ ວັດທະນະທຳເພິ່ນໄດ໋. ຂ້ອຍລະກັນໃຈນຳເພິ່ນຢູ່ ຢ້ານເພິ່ນສັບຕີນເຈົ້າຂອງນີ້ນາ ນີ້ ຢ້ານໄດ້ຈຶກໆ ນີ້ນາ. ນີ້ ແຕ່ວ່າບໍ່ສັບໄດ໋ເນາະ. ນີ້ເຫັນບໍ່? ເພື່ອຫຼາຍໄຂ່ຍ້ອຍ ຄຳວ່າແດນແຫ່ງເດັກ. ເບິ່ງແຕ່ລະຄົນກໍສ່ຳນີ້ ດຽວຈັກໜ້ອຍຊິລອງສັກນຳເພິ່ນນະ. ຖາມວ່າເຮົາເຮັດຄືເຂົາໄດ້ບໍ່ ກໍໄດ້ ແຕ່ວ່າໃຫ້ມັນໄວຄືເຂົາກໍໜ້າຈະບໍ່ໄດ້. ໄປບ້ານປໍອີກຈັກໜ້ອຍ ໄປຖ່າຍຢູ່ບ້ານປໍອີກລະເບີບ. ໄວເດ້ເນາະ. ໂອ້ ນ້ອງຫຼ້າເພິ່ນນີ້ສັກໄວແທ້ພຸ້ນ. ຢາກລະ ຢາກເອົາໂທລະສັບດູເຮືອນທະເລ ຄືໂທລະສັບບໍ່ທະເລຮຸບບຶບ ທະເລຮຸບບຶບເດ້. ຂາດສາມພັນກະມາເນາະ ຄືຕິກາຍ ຄືບຣານ ຄືເບື່ອໄດ້ ຕຶບເລີຍ. ເອົາໝວກອອກດູຫວາ ເອົາ ໝວກອອກດູນີ້. ຜູ້ ສາວລະຫວານີ້ຮະ? ສາວ ແນ່ ສາວນ້ອຍ. ເອົາໝວກອອກດູ ເອົາໝວກອອກດູ. ໂອ້ ນ້ອງເພິ່ນນີ້ຊື່ຫຍັງ ນ້ອງເພິ່ນນີ້ ຮະ? ໝວກສີມ່ວງນີ້ ຮະ? ນາງອອນ ຊື່ອອນ. ວ້າວ ສາວອອນເລີຍເນາະ ສາວເຜົ່າຕາໂອ້ຍເດ້ມັນເດ້. ເຮົາຊື່ແຂງ ຄັນລາວຊື່ອອນ ເຮົາຊື່ແຂງ. ເອົາໝວກອອກດູ ເອົາໝວກອອກດູ ບໍ່ແດດນານີ້. ແດດລະລະ. ຮະ? ບໍ່ຢາກເປີດແລ້ວວະ ບໍ່ໄດ້ເປີດໝວກ ເປີດໝວກຮັດຜົມໄວ້ນະ. ເປີດເອົາເອງ ຢ້ານຍຸງກັດ ເນາະ. ຢ້ານຍຸງກັດ ຮັກສາຜິວແລ້ວເດ້ ເນາະ. ເປັນຕູບນະເນາະ ເປັນຕູບທີ່ເພິ່ນມາພັກແຫຼະ ເປັນຕູບໄຮ່ເພິ່ນ. ຫຼັງຈາກເພິ່ນມາສັກເຂົ້າໄຮ່ແລ້ວ ເຂົາກໍຈະມາກິນເຂົ້າຢູ່ນີ້ແຫຼະເນາະ ແຕ່ງອາຫານຢູ່ນີ້ ຢູ່ໃນຕູບນີ້ແຫຼະ ເຮັດຢູ່ຄົວກິນຢູ່ນີ້ແຫຼະ. ເວລາເຂົາມານອນພັກ ມານອນພັກຢູ່ນີ້ແຫຼະ ເນາະ ຕູບໄຮ່ເນາະ. ໂອ້ ເພິ່ນຈະເອົາໃບໄມ້ມຸງເລີຍນີ້ ເຫັນບໍ່ເນາະ. ນີ້ໃບອັນນີ້ ເຮົາບໍ່ຮູ້ຊື່ ໃບອັນນີ້ຊື່ຫຍັງ ໃບນີ້ນະ ຊື່ມັນແນວໃດ? ບໍ່ຮູ້ເນາະ ແຕ່ວ່າເປັນພາສາເຮົາເດ້ ເປັນພາສາຕາໂອ້ຍເຮົາ. ຮາໂລ ຮະ? ຮາໂລ ຮາໂລ ໃບຮາໂລເນາະ. ນີ້ແຫຼະ ຄ້າຍໆຄືໃບຕານເນາະ ແຕ່ວ່າບໍ່ແມ່ນໃບຕານເດ້. ຂ້ອຍກໍບໍ່ຮູ້ຄືກັນ. ອັນນີ້ເປັນຕູບບ່ອນທີ່ເພິ່ນເຮັດຢູ່ຄົວກິນ ມາພັກຢູ່ນີ້ແຫຼະ. ນີ້ ສັກເຂົ້າໄຮ່ແລ້ວກໍມາເຝົ້າໄຮ່ກໍຢູ່ນີ້ແຫຼະເນາະ ມາພັກຢູ່ນີ້. ນີ້ເອົາລູກ ນີ້ລູກຊາຍສອງຄົນນີ້ ເອົາເມຍໄປສັກເຂົ້າໄຮ່ເນາະ. ນີ້ ເອົາ ນີ້ແຫຼະເປັນພາບບັນຍາກາດເດີ ຢູ່ທີ່ໝູ່ບ້ານປະໂຕຍເນາະ ເມືອງນອງເນາະ ເມືອງນອງ ແຂວງສະຫວັນນະເຂດເດ້ເນາະ ເປັນພີ່ນ້ອງຊົນເຜົ່າຕາໂອ້ຍ. ເຮົາກໍມາຕາມຕິດຊີວິດຂອງພີ່ນ້ອງຢູ່ພີ້ນະເນາະ ພີ່ນ້ອງຊົນເຜົ່າຕາໂອ້ຍເຮົາ ມາເບິ່ງວິຖີຊີວິດເພິ່ນໃນການເຮັດໄຮ່ເຮັດສວນເນາະ. ພາກັນເລາະໃນໝູ່ບ້ານ ເລາະໄຮ່ເລາະສວນ ນີ້ແຫຼະເນາະ ຊີວິດໃນເຂດຊົນນະບົດເນາະ ບາງທ້ອງຖິ່ນບາງເຂດນະ ເພາະວ່າບາງເຂດເຂົາກໍບໍ່ມີນາ ບໍ່ມີນາ ແລ້ວກໍເຮັດໄຮ່ນີ້ແຫຼະ ຄືເຮົາເຫັນນີ້ແຫຼະ. ແລ້ວເຮົາກໍໄດ້ຮຽນຮູ້ວັດທະນະທຳໃໝ່ໆເນາະ ແລະ ວັດທະນະທຳ ພີ່ນ້ອງຊົນເຜົ່າຕະໂອຍຢູ່ນີ້ຫັ້ນນະ ເພິ່ນບອກວ່າຜູ້ຊາຍເອົາເມຍສອງຄົນກໍໄດ້ ເພິ່ນວ່າ ເອົາເອື້ອຍກໍໄດ້ ເອົານ້ອງກໍໄດ້ເນາະ. ເນາະ ຟັງເອົາເດີເນາະ FC ເນາະ ອັນນີ້ເປັນວັດທະນະທຳຂອງເພິ່ນເນາະ ວັດທະນະທຳຂອງເພິ່ນ. ອັນນີ້ກໍເອົາມາເລື່ອງລາວເລັກໆນ້ອຍໆ ມາຝາກມາຕ້ອນ FC ເດີ. ສະບາຍດີທຸກຄົນເດີ. ເອົາ ມື້ນີ້ເຮົາມີໂອກາດມາບ້ານປໍເດ້ ບ້ານປໍເປັນໝູ່ບ້ານໜຶ່ງທີ່ເປັນຊົນເຜົ່າຕະໂອຍອີກເດ້. ແຕ່ເຮົາມາງານສົບ ງານສົບ ເພາະວ່າໃນໝູ່ບ້ານນີ້ ເມື່ອຄືນນີ້ມີຄົນເສຍຊີວິດໄປເນາະ. ແຕ່ວ່າເພິ່ນຈະເຮັດພິທີກຳສຳລັບງານສົບຄົນຕາຍ ເຂົາເອີ້ນວ່າບຸນລະປືຄືກັນເນາະ. ແຕ່ວ່າເປັນບຸນລະປືແນວໃດເຮົາກໍຍັງບໍ່ຮູ້ເນາະ ເພາະວ່າເຮົາກໍເປັນຄັ້ງແລກເດ້ທີ່ເຮົາມາເນາະ ເຂົ້າເຖິງວັດທະນະທຳຢູ່ໃນໝູ່ບ້ານນີ້ຫັ້ນນະເນາະ ເປັນຊົນເຜົ່າອັນຕະໂອຍນີ້ນະເນາະ ບ້ານປໍ ເມືອງນອງເນາະ. ດຽວຈະພາທຸກຄົນເຂົ້າໄປເບິ່ງເນາະ ພິທີກຳເພິ່ນເຮັດແນວໃດເນາະ. ເອົາ ໂອເຄ ໄປກັນເລີຍເດີ. ນີ້ແຫຼະເນາະ ເພິ່ນກຳລັງເລີ່ມຕຽມຊິຈ້ຳແລ້ວນະເນາະ ເພິ່ນຊິຈ້ຳ ເຂົາເອີ້ນວ່າຈ້ຳຜີຫັ້ນແຫຼະເນາະ. ກ່ຽວກັບຄວາມເຊື່ອຂອງເພິ່ນ ປະເພນີຂອງເພິ່ນນີ້. ນີ້ ເຮົາກໍຍັງບໍ່ຮູ້ຫຍັງຫຼາຍວ່າເພິ່ນເຮັດແນວໃດນະເນາະ. ເລີ່ມເຮັດພິທີແລ້ວ ຈະສານກະແຕະຫັ້ນແຫຼະ ເປັນຮູບຄົນເນາະ. ເພິ່ນກຳລັງເລີ່ມແລ້ວນະເນາະ ເລີ່ມເຮັດພິທີແລ້ວ. ເຮົາກໍບໍ່ຮູ້ແລ້ວວ່າເປັນແນວໃດ. ອັນນີ້ເປັນໂລງສົບ ຈະເອົາຄົນທີ່ເສຍຊີວິດນີ້ໃສ່ນີ້ ແລ້ວເພິ່ນຈະເຮັດພິທີນີ້ແຫຼະ ຢູ່ໃນນີ້ນະ ຈະຕີກອງອ້ອມເນາະ. ແຕ່ວ່າແຕກຕ່າງກັນເນາະ ແຕກຕ່າງກັນໃນບາງເຂດເດ້ ຄືກັນ. ນີ້ແຫຼະ ແຫຼະ ດຽວຈະພາທຸກຄົນເບິ່ງ ເພິ່ນ ຕອນນີ້ເພິ່ນກຳລັງຈະຈ້ຳແລ້ວ ມີຖ້ວຍ ຖ້ວຍສອງໃບ ຖ້ວຍສອງໃບ. ຫຼັງຈາກເພິ່ນເອົາຄົນແລ້ວ ເພິ່ນໜ້າຈະໃສ່ແທນຫົວໃຈ ເຫັນບໍ່? ໃສ່ນີ້ບໍ່? ແມ່ນ. ແທນຫົວໃຈສຳລັບຄົນທີ່ເສຍຊີວິດໄດ໋ເນາະ ເພາະວ່າມື້ນັ້ນເຮົາ ນັ້ນແຫຼະ ເຮົາໄປກ່ຽວກັບຊົນເຜົ່າປາໂກະເນາະ ກໍຈະມີ ເມື່ອເຂົາຂຸດ ເຂົາຍ້າຍປ່າຊ້ານະ ຈະເຫັນ. ແຕ່ວ່າອັນນີ້ເພິ່ນກຳລັງຈະເຮັດເນາະ ຈະເຮັດ ຜູ້ຊາຍກໍຈະຕີກອງເນາະ ເປັນຈັງຫວະ ແບກສອງຄົນຫາມ ແລ້ວຄົນໜຶ່ງກໍຕີ ພາບບັນຍາກາດນີ້ ເຮັດພິທີແລ້ວໄດ໋ ຄົນຍ່າງຫຼາຍນະ. ເຮົາຈະໄປເບິ່ງເດີວ່າເພິ່ນເຮັດແນວໃດ ເຮົາກໍບໍ່ເຄີຍເຫັນນະ. ອັນນີ້ເປັນຄືຂອງຕະໂອຍນະ. ເພິ່ນຈະໄປ ເຂົາຜີຕາຍ ຄົນຕາຍປີເກົ່າຫັ້ນ ເພິ່ນເຮັດ ເຮັດພິທີ ຕາຍແຕ່ປີກ່ອນພຸ້ນ. ອັນນີ້ຜູ້ເຖົ້າຕາຍແລ້ວ ມານຳກັນເລີຍ ຂໍເງິນໄດ້ນະເນາະ ເຈົ້າຂໍເງິນໄດ້. ເຂົາໄປປ່ານີ້ ເຂົາຈະໄປເຊີນວິນຍານຜີບັນພະບຸລຸດນະ. ເຫັນເດ້ ອໍ ສູດຂອງເຮົາພຸ້ນ. ເຂົ້າກອງ. ອໍ ຕາໝໍຕ້ອງເຮົາກ່ອນ. ດຽວໄປເຮັດພິທີຢູ່ພຸ້ນເນາະ. ເຂົ້າກອງ. ອໍ ໂດຍ ໂດຍ. ມາແລ້ວ ເຈົ້າເຈີ ຈ້ຳນີ້ເຈົ້າຂອງເຮືອນບໍ່? ຈ້ຳນີ້ບໍ່? ເອົາໝໍບໍ່? ໝໍມາຈ້ຳບໍ່? ລາວຜູ້ຈ້ຳ ເຈົ້າຂອງເຮືອນ. ຢ່າຮັບ ຢ່າມອບ ປະມານ ຄືວ່າຫາໝໍມາແຕ່ບໍ່ມີໝໍເນາະ. ຕັ້ງມາບໍ່ໄດ້ເຮັດຂອງປະເພນີເຮົາຖືໄດ້ ນັບຖືໄດ້. ເຮືອນເຮົາກໍຕ້ອງເຮົາເຮັດເອງເນາະ. ໂຕນີ້ນະແມ່ນຫຍັງຊະ ໂຕນີ້ນະ ບໍ່ ໂຕນີ້ນະແມ່ນຫຍັງ ອັນນີ້ເຮັດຫຍັງອັນນີ້ນະ? ເຄິ່ງ ໄທວັນ ວັນຍັງເປັນຄົນ. ໂອ້ ໄທຂວັນ ໄທຂວັນ ໝາຍຄົນຜູ້ຍັງນະໄວ້. ເລີ່ມມີການຍິນເຫຼົ້າຕາມປະເພນີເນາະ. ໂດຍ ຜູ້ຊາຍເດ້ ໂດຍ ໂດຍ ຮີດຄອງປະເພນີເນາະ. ໂອ້ຍ ໃຜກໍຊາວຍິນກໍກິນເດີ. ປາດຸກນັ້ນຄ່ອຍ ປະເພດປາມັນນ້ຳແປຣນີ້ວ່າ. ຄົນຕາຍເດີ. ເປັນໝາຍເຖິງຂວັນເນາະ ຂວັນຂອງຄົນ. ໄປບ້ານໄດ້ບັດນີ້ ແລ້ວກໍໄປໄວ້ຢູ່ໃນຂ້າງໆສົບຄົນຕາຍຫັ້ນນະ. ໄວ້ສູງກ່ອນເນາະ. ເອີ ເອົາໄວ້ຢູ່ນີ້ກ່ອນ ໃຫ້ຍັງເອົາ ຜີເກົ່າ ຜີມາຢູ່ເຮືອນ. ອໍ ເອົາຜີຢູ່ເຮືອນລົງມາກ່ອນ. ເອີ ເອົາລົງມາກ່ອນ. ເອົາເພິ່ນລົງມາ. ແມ່ນ. ໂອ້ ເອົາຕົວນັ້ນລົງກ່ອນເດ້ ໄປລົງກ່ອນ. ອໍ ຕັ້ງແຕ່ເອົາລົງຕົວນີ້ກໍໄປນຳ. ໂອ້ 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 ໄປກ່ອນ ໄປຕາມຫຼັງເດ້ ໄປຕາມຫຼັງ. ໂດຍ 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 ໂດຍ. ບໍ່ໄດ້ ອັນນີ້ມັນມາ. ຕົວນີ້ຊິເອົາມາໃສ່ຢູ່ນີ້ ບັດນີ້ເພິ່ນຊິເອົາມາໃສ່ຢູ່ນີ້ນະ. ເພິ່ນເສຍຊີວິດລົງມາແລ້ວເດີ. ຂົນເຄື່ອງຂົນຂອງມາເດ້ ເພາະວ່າຄວາມເຊື່ອຂອງເຂົານີ້ ຖ້າຄົນເສຍຊີວິດນີ້ ເຄື່ອງຂອງຂອງເພິ່ນຕ້ອງມອບໃຫ້ເບິດເດ້. ນີ້ ເຄື່ອງຂອງ. ຕອນນີ້ເຂົາເອົາຮ່າງກາຍຄົນທີ່ເສຍຊີວິດລົງມາແລ້ວ ໃສ່ສາດລົງມາເລີຍ. ນີ້ແຫຼະ. ຕອນນີ້ເຂົາເລີ່ມເອົາເຂົ້າໄປໃນໂລງສົບແລ້ວ ເຂົ້າໃນໂລງສົບ ເພື່ອເກັບໄວ້ຢູ່ນີ້. ຄົບເລີຍເນາະ ເຂົ້າມາເນາະ ໝໍ້ແຫະແຕະກະໂປະ ຊະນະ ເສື້ອນອນ ຜ້າຫົ່ມ. ເວລາເພິ່ນເອົາລົງໄປປ່າຊ້າ ເພິ່ນກໍຈະເອົາໄປນຳ. ເອົາໄປໝົດເລີຍເດ້ ໄປປ່າຊ້າໝົດເລີຍເດ້ມື້ນີ້. ໄປຕັ້ງໄວ້ ກອງໄວ້ ເຂົາລົງມາແລ້ວ. ນີ້ແຫຼະ ຍາດຕິພີ່ນ້ອງຂອງເພິ່ນເອງຈະເອົາເຂົ້າ. ຖາມແດ່ໄດ້ບໍ່? ຖາມແດ່ໄດ້ບໍ່? ຖາມເລີຍ. ເພິ່ນເອົາເຂົ້າມາໃສ່ມືນີ້ ໝາຍຄວາມວ່າແນວໃດ? ພິມໃສ່ນີ້. ໂອ້ ສະເພາະຍາດຕິພີ່ນ້ອງຂອງເພິ່ນ ຄ້າຍໆຄືເຮັດບຸນສຸນທານແນວນີ້. ເຂົາເວົ້າ ເຂົາຈຳແລ້ວກໍ ຄັນວ່າໄດ້ລະ ເຂົາຖິ້ມອັນນັ້ນ ເຂົາຕີກອງເລີຍ. ຄ້າຍໆຄືສົ່ງເຂົ້າສົ່ງນ້ຳໃຫ້ເພິ່ນບໍ່ຕອນນີ້? ແມ່ນ. ອັນນີ້ວິທີສົ່ງເຂົ້າໃຫ້ຜູ້ທີ່ເສຍຊີວິດນະ ຈະໃຫ້ພີ່ນ້ອງແຕ່ລະຄົນນີ້ກຳເຂົ້າສານແຕ່ລະຄົນ ເຮັດພິທີລະ. ຕ້ອງເອົາໄມ້ສອງອັນນີ້ປີ້ນລົງເນາະ ຖ້າວ່າປີ້ນເບິດສອງກໍຖືວ່າແລ້ວແມ່ນບໍ່? ແລ້ວ. ຖ້າບໍ່ປີ້ນຄືບໍ່ໄດ້ ຕ້ອງປີ້ນຂຶ້ນໄດ້ແມ່ນບໍ່? ປີ້ນອັນໜຶ່ງ ບໍ່ປີ້ນອັນໜຶ່ງ ໄດ້ແລ້ວ. ປີ້ນອັນໃໝ່ເດ້ ປີ້ນອັນໜຶ່ງ ບໍ່ປີ້ນອັນໜຶ່ງບໍ່ໄດ້. ໄດ້ ໄດ້ແຫຼະ. ຖ້າປີ້ນເບິດ ຄັນປີ້ນເບິດສອງບໍ່ໄດ້. ອັນນີ້ເປັນພິທີສົ່ງເຂົ້າເນາະ. ແມ່ນ. ຕ່າງກັນເນາະ ບາງບ່ອນມັນຕ້ອງປີ້ນເບິດສອງເດ້ ແລ້ວຕ້ອງຂຸດຂຶ້ນມາ ຂຸດຂຶ້ນມາບາງບ່ອນ. ໂອ້ ບາງບ່ອນໃນນັ້ນບໍ່? ເວລາເຂົາໄປຂຸດຫຍ້າ ປີ້ນອັນໜຶ່ງ. ຕອນນີ້ເພິ່ນກຳລັງເຮັດພິທີສົ່ງເຂົ້າເນາະ ເອົາໄມ້ນັ້ນປີ້ນ ປີ້ນທັງສອງ ປີ້ນຕົວໜຶ່ງ ປີ້ນຕົວໜຶ່ງ. ປີ້ນທັງສອງຖືວ່າບໍ່ໄດ້ ເຮັດໃໝ່ ຕ້ອງເຮັດໃໝ່ ໝໍຈ້ຳຕ້ອງເສຍເຫຼົ້າ. ເມົາກ່ອນເຕັມເລີຍບັດນີ້. ຖ້າບໍ່ໄດ້ແລ້ວຕ້ອງກິນເຫຼົ້າເນາະ. ຮຽກເຂົາເລີຍ. ໝໍຈ້ຳ ໝໍລະຮ້ອຍແຫຼະ ໝໍອະຮ້ອຍນະ ໝໍເຍົານະ. ໝໍເຍົາຕ້ອງກິນ ໝໍເຍົາ ໝໍເຍົາຕ້ອງເຊົາເຫຼົ້າ. ເຍົາຜີແລ້ວກໍເອົາງ່າຍວ່າເລິກເຊິ່ງກັບຜີໂລດນະ. ກິນນີ້ປີ້ນ ປີ້ນອັນໜຶ່ງ ບໍ່ປີ້ນອັນໜຶ່ງ ຖືວ່າໄດ້ເລີຍ. ງານສົບຂອງພີ່ນ້ອງຊົນເຜົ່າຕາໂອ້ຍ ບ້ານຄອງ ເມືອງນອງ. ຕອນນີ້ແຫຼະ ຖ່າຍບັນຍາກາດ ເຮົາກໍຈະໄດ້ເດີນທາງກັບກ່ອນໄດ໋ທຸກຄົນເນາະ ເຮົາອາດຊິບໍ່ໄດ້ຖ່າຍທອດລາຍລະອຽດໃຫ້ກັບ FC ໄດ້ເບິ່ງເດີເນາະ ກໍເປັນສ່ວນໜຶ່ງຂອງງານນີ້ ວິດີໂອນີ້ເນາະ ໃຫ້ກັບ FC ໄດ້ເບິ່ງເນາະ ມີອັນໃດທີ່ຂັດຕ້ອງໝອງໃຈ ຂໍໂທດຂໍອະໄພເດີ ສຳລັບ FC ໄທບ້ານກໍໄດ້ເນາະ ເມື່ອທຸກຄົນເຫັນວິດີໂອນີ້ກໍຢ່າລືມ